ສະບາຍດີພີ່ນ້ອງ ຝັ່ງລາວແລ້ວກໍຝັ່ງໄທພີ່ນ້ອງເອີຍ ແລ້ວກໍຕ່າງປະເທດນຳເດີພີ່ນ້ອງເດີ. ມາພົບກັບຊ່ອງເພັດເຮືອງ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ກໍຝົນຕົກພີ່ນ້ອງເອີຍເນາະ ຕົກແຕ່ເຊົ້ານີ້. ກຳລັງກັນຈອງຊິໄປເລາະເບິ່ງນ້ຳນາພີ່ນ້ອງເອີຍເນາະ. ນີ້ໄປເລາະນ້ຳນາ ເພາະວ່າໄດ້ລົງຄລິບກໍຫຼາຍວັນແລ້ວພີ່ນ້ອງເອີຍ 4-5 ວັນແລ້ວບໍ່ໄດ້ລົງຄລິບເນາະ. ມື້ນີ້ຊິເອົາໃຫ້ພີ່ນ້ອງເຮົາໄດ້ຊົມເຂົ້າເນາະ. ເຂົ້າກໍເຂົ້າມັນຢາກແດງແລ້ວພີ່ນ້ອງເອີຍ. ປີນີ້ຟ້າຝົນມັນກະຈັ່ງໃດແຫຼະ ເຂົ້າກໍບໍ່ງາມເນາະພີ່ນ້ອງເນາະ. ນີ້ເຮັດເນາະ ໄປກໍເລີຍພີ່ນ້ອງເອີຍ. ໃຫ້ພີ່ນ້ອງເຮົາໄດ້ກຳຄັນຈອງເດີພີ່ນ້ອງ ຝົນຕົກ. ອື່ນກໍກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເອີຍ ກຳລັງໃຈທາງຄລິບຕໍ່ໄປ. ນີ້ ຝົນຕົກພີ່ນ້ອງເອີຍ 2 ຊົ່ວໂມງແລ້ວກໍຍັງບໍ່ທັນໄດ້ເຊົາພີ້ນີ້ ຈັ່ງຄັນຈອງ. ນີ້ລະເຂົ້າກໍບໍ່ງາມພີ່ນ້ອງເອີຍ. ນີ້ກໍເປັນນາແລ້ວ ດຳເອົາບໍ່ເບິດພີ່ນ້ອງເອີຍ ເພາະວ່າຝົນບໍ່ຕົກ ຊ່ວງນັ້ນມັນບໍ່ມີນ້ຳ ມັນກໍເລີຍປະພີ່ນ້ອງເອີຍເນາະ. ມັນບໍ່ມີນ້ຳປະເດ້ ເຂົ້າພີ່ນ້ອງເອີຍ ນີ້ເນາະ. ຖອກແລ້ວພີ່ນ້ອງເອີຍ ເຂົ້າອີກກຳເນາະ. ນີ້ເດ້ ເຂົ້າອີກກຳກຳລັງເລີ່ມຖອກເດີພີ່ນ້ອງເດີ. ນີ້ ເຂົ້າກໍບໍ່ງາມພີ່ນ້ອງເອີຍ ປີນີ້ເປັນເພ້ຍໄຟເນາະ ເຮັດນາສອງທົ່ງ ນີ້ລົງເບິດເລີຍເດ້ພີ່ນ້ອງເອີຍ. ນີ້ກໍຕົ້ນມະຂາມຫວານພີ່ນ້ອງເອີຍ. ນີ້ມະຂາມຫວານ ໂອ້ ຜູ້ໃດມັກກິນສົ້ມພີ່ນ້ອງເອີຍ. ນີ້ມະຂາມຫວານ ມະຂາມສົ້ມນະ ແມ່ນມະຂາມຫວານພີ່ນ້ອງເອີຍ. ນີ້ເດ້ພີ່ນ້ອງເດີ. ອັນນີ້ກໍເປັນເຂົ້າຈ້າວພີ່ນ້ອງເອີຍ ນີ້ ເຂົ້າຈ້າວຫອມມະລິເດີພີ່ນ້ອງເດີ. ນີ້ ຕົວນີ້ເຂົ້າຈ້າວຫອມມະລິພີ່ນ້ອງເອີຍ. ນີ້ໆໆ ກຳລັງມັນຊິເລີ່ມກົມແລ້ວເນາະ. ນີ້ ເຂົ້າກຳເຮົາຖອກແລ້ວພີ່ນ້ອງເອີຍ. ນີ້ເດ້ ໃຫ້ພີ່ໃຫ້ນ້ອງເບິ່ງກ່ອນ. ນີ້ ນີ້ໆໆ ເດືອນ 10 ລາວເຮົາຍັງບໍ່ທັນເບິດເດີພີ່ນ້ອງເອີຍ. ນີ້ໆໆໆ ນີ້ ວາດພາບໄກໃຫ້ພີ່ນ້ອງເບິ່ງກ່ອນເນາະ. ນີ້ເຂົ້າຈ້າວຫອມມະລິເດີພີ່ນ້ອງເອີຍ ເຂົ້າຈ້າວຫອມມະລິ. ນີ້ເຂົ້າອີກກຳຄືເຮົາເຫັນແລ້ວນະເນາະ. ເຂົ້າອີກກຳຖອກແລ້ວພີ່ນ້ອງເອີຍ. ກາງຈ້ອງເດີພີ່ນ້ອງເອີຍ ຝົນຕົກ. ກາງຈ້ອງ ກາງຈ້ອງ ຝົນຕົກ. ເບິ່ງເຂົ້າພີ່ນ້ອງເອີຍ ເຂົ້າອີກກຳມັນຖອກແລ້ວນີ້ເນາະ. ເດ້ ຖອກແລ້ວພີ່ນ້ອງເອີຍ ກາງຈ້ອງ. ບໍ່ໄດ້ອອກມານານີ້ເດືອນໜຶ່ງແລ້ວພີ່ນ້ອງເອີຍເນາະ. ໂອ້ ຖອກບໍ່ໄດ້ເດ້ ຝົນຕົກລິນພີ່ນ້ອງເອີຍ. ມື້ນີ້ວັນອາທິດ ມື້ນີ້ຝົນຕົກ. ໂອ້ຍ ແຫ້ງແທ້ແຫ້ງວ່າ ນີ້ກຳລັງເອື້ອນໜ້ອຍໜຶ່ງນີ້. ເອົາ ເນາະ ນີ້ພາບນະ ເຂົ້າຈ້າວເດ້ພີ່ນ້ອງເອີຍ. ພີ່ນ້ອງເຮົານັບກິນນີ້ເຂົ້າຈ້າວພີ່ນ້ອງເອີຍ. ໂອ້ຍ ກາງກະຈ້ອງຝົນຕົກ ເຂົ້າຈ້າວ. ຕົວນັ້ນເບິ່ງເຂົ້າຈ້າວແທ້ ຕົວນີ້ເຂົ້າຈ້າວເດ້ພີ່ນ້ອງເອີຍ. ຕົວເຂົ້າອີກກຳເນາະ ນີ້ໃຫ້ພີ່ນ້ອງເບິ່ງ. ນີ້ກໍເຂົ້າ ອັນນີ້ພີ່ນ້ອງເອີຍ ຖອກລະ ເຂົ້າອີເຕ້ຍຂາວພີ່ນ້ອງເອີຍ. ນີ້ໆໆ ເຂົ້າອີເຕ້ຍຂາວເດີພີ່ນ້ອງເດີ. ນີ້ໆໆ ຖອກແລ້ວ ຖອກແລ້ວພີ່ນ້ອງເອີຍ. ນີ້ໆໆ ຖອກແລ້ວ ເຂົ້າອີເຕ້ຍຂາວພີ່ນ້ອງເອີຍ. ປີນີ້ຊິກ່ຽວເຂົ້າຕາກຝົນແລ້ວປີນີ້ເນາະ. ນີ້ ຊິກ່ຽວເຂົ້າຕາກຝົນໄດ໋ພີ່ນ້ອງເອີຍ ປີນີ້ໄດ໋. ເນາະ ຊິໄດ້ກ່ຽວເຂົ້າຕາກຝົນເດີພີ່ນ້ອງເອີຍ. ເອົາ ຖອກເບິດເລີຍພີ່ນ້ອງເອີຍ ເຂົ້ານີ້. ໃຜໃຫ້ງົວກິນເຂົ້າ? ໂອ້ ນີ້ເຂົ້າຈ້າວບໍ່ ຫຼືເຂົ້າຫຍັງຕົວນີ້ເວີຍ? ນີ້ແຫຼະ ເຂົ້າຈ້າວເນາະ ຄືວ່າໝານນະຕົວນີ້. ໂອ້ໂທ້ ງົວກິນຕອນໃດເດ້ນີ້? ກິນໄປກິນຕອນມັນໝານສັບເຂົ້າ. ໂອ້ ງົວກິນພີ່ນ້ອງເອີຍນີ້ ເຂົ້ານີ້ ງົວກິນ ເຂົ້າ. ຂົ້າເຈົ້າຫອມມະລິ. ໂອ້ຍ ເຫັດຮອນກໍບໍ່ອອກເວີຍ. ເຫັດຮອນກໍບໍ່ອອກເດີພີ່ນ້ອງເອີຍ. ໂອ້ຍ ກໍໂຫຍຮອງ. ໂອ້ ຝົນຕົກແຮງອີ່ຫຼີຫຼໍ. ຝົນຕົກແຮງພີ່ນ້ອງເອີຍ. ມາເລາະເມືອງນາ ດົນບໍ່ໄດ້ມາເລາະພີ່ນ້ອງເອີຍ. ສັບຫຍ້າບຽນອອກ. ໂອ້ ຫຍ້ານີ້ນະ ບໍ່ຢາກໃຫ້ມັນງາມ ມັນຄືວ່າງາມດີແທ້ໆນະ. ເລາະແຖວນີ້ ໂອ້ຍ ຫຍ້າຫຼາຍເດີ ຫຍ້າ. ໂອ້ ຍັງກົກອັນນີ້ຫັກໃສ່ເຂົ້າບາດນີ້. ລຽບຮ້ອຍພີ່ນ້ອງເອີຍ ລຽບຮ້ອຍ. ໂອ້ຍ ຈັກຫັກແຕ່ຍາມໃດ. ບໍ່ໄດ້ມາເບິ່ງ. ນີ້ເອົານະ ເຮັດໂຕນີ້ ເອົານະ. ໂອ້ ຜັກຂະແຍງງາມເດ້ພີ່ນ້ອງເອີຍ. ປ່ອຍແລ້ວນະ ບໍ່ຕ້ອງຂັງມັນນະ. ເອົາເລີຍ ເບິດເດືອນນີ້ປ່ອຍ ເບິດເດືອນນີ້ແລ້ວປ່ອຍມັນ. ຍັງຈັກວັນ ຍັງປະມານ 2 ທິດ ຍັງອີກ 15 ວັນກໍເບິດແລ້ວເນາະ ພີ່ນ້ອງເອີຍ. ເຂົ້າອີກກຳມັນຖອກ. ຢູ່ໃສ? ມື້ວັນຈັນ ກະຕ່າຍນີ້ ມື້ໃດ? ເລາະເຂົ້າພີ່ນ້ອງເອີຍ. ນີ້ກໍສຸດແລ້ວນີ້ເນາະ. ຕົວໄຮ່ຕະກ້ານີ້ງາມໜ້ອຍໜຶ່ງພີ່ນ້ອງເອີຍ ມັນບໍ່ເປັນເພຍໄພ ພໍເບິ່ງ ນີ້ ພໍເບິ່ງພີ່ນ້ອງເອີຍ ນີ້ເນາະ. ນີ້ມັນບໍ່ເປັນເພຍໄພພີ່ນ້ອງ ພໍເບິ່ງພໍໜຶ່ງ. ຕົວນີ້ໄຮ່ນີ້ ຄັນໄປໄດ້ໄຮ່ນີ້ເບິດ ກູໄຮ່ນີ້ ເຂົານີ້ໄດ້ເລື່ອງພີ່ນ້ອງເອີຍເນາະ. ນີ້ ນີ້ເດ້ ໄຮ່ນີ້ພໍເບິ່ງຈັກໜ້ອຍພີ່ນ້ອງເອີຍເນາະ. ຖຽງນາ ຝົນຕົກ ໂອ້ ເປັນເລາະເຫິງແຫຼະ. ກຳລັງອອກມາຈອບໄຮ່ຈອບນາເດີພີ່ນ້ອງເດີ ມື້ນີ້ເດີ. ນີ້ ກຳລັງອອກມາໄຮ່ມານາ. ຢ້ຽມ ອີຫຍັງລະໝວກ ຄືວ່າລົມພັດປິວໄປເບິດ. ໂອ້ຍ ໝວກພີ່ນ້ອງເອີຍເນາະ. ຖຽງໄຮ່ຖຽງນາ. ເຂົ້າເຈົ້າດຳດິນນາກາເຫຼືອພີ່ນ້ອງເນາະ ນ້ຳໜອງນະ ມັນເຫຼືອ ນີ້ ເຂົ້າເຈົ້າມັນເຫຼືອໜ້ອຍໜຶ່ງພີ່ນ້ອງເອີຍ. ໂອ້ຍ ນີ້ກໍງົວກິນ ເຫັນບໍ່ພີ່ນ້ອງ ມັນແດງໆຢູ່ນີ້ ນີ້ ອັນນີ້ມັນແດງ ມັນເປັນເພຍໄພ. ໂອ້ຍ ແມ່ບ້ານເພິ່ນກໍຍ່າງເມືອກ່ອນລະເນາະ. ເອົາ ກັບພີ່ນ້ອງເອີຍ ກັບເດີ. ມື້ນີ້ຝົນດັນແຕ່ເຊົ້າແທ້ມື້ນີ້ ຕົກແຕ່ 5 ໂມງພຸ້ນ ບໍ່ທັນລະເຊົ້າພີ່ນ້ອງເອີຍ ແຕ່ 5 ໂມງເຊົ້າພຸ້ນ. ໂອ້ ກົກໝາກມ່ວງນີ້ໃຫຍ່ເລີຍ ໃຫຍ່ແລ້ວພີ່ນ້ອງເອີຍ. ເອົາກົກໝາກມ່ວງມາປູກໃຫຍ່ແລ້ວ ໝາກມ່ວງກະຊວຍນີ້ ນີ້ ນີ້ ນີ້ເດ້ ໝາກມ່ວງກະຊວຍພີ່ນ້ອງເອີຍ ນ້ຳຖ້ວມ ເອົາມາກັນ. ກັບແລ້ວພີ່ນ້ອງເອີຍ ຝົນກໍຕົກແທ້ຕົກວ່າ. ໃຫ້ພີ່ນ້ອງເບິ່ງເຂົ້າ ກັບເມືອແລ້ວເດີພີ່ນ້ອງເດີ. ນີ້ ແລ້ວພີ່ນ້ອງເອີຍ. ຝົນຕົກ ຝົນຕົກ ປູປານານ້ຳກໍບໍ່ມີດອກພີ່ນ້ອງເອີຍ. ມັນບໍ່ມີຮອດຕົວປູຕົວປາ ຄືເພາະວ່າມັນແດດ ຢາປາຕາຍໝົດບາງຢ່າງນີ້ເນາະ ປາຕາຍເບິດພີ່ນ້ອງ. ໂອ້ ພັນລະຍາກໍຍ່າງກ່ອນພີ່ນ້ອງເອີຍເນາະ. ຮະ ເອົາ ປິດຄລິບພຽງເທົ່ານີ້ເດີພີ່ນ້ອງເອີຍ. ໂອກາດໜ້າພໍ້ກັນໃໝ່. ສະບາຍດີ.